ຍ່ຕີມາກໍບໍ່ຕ້ອງມາເຮັດນຳປ້າ. ຈັກເຂົາເຮັດແນວໃດເນາະ. ເຮົາເປັນແຕ່ເຮັດຮ້ານອັນນັ້ນແຫຼະ ຄົນລົງ ຄົນລົງນຳ ເຮັດຖ້ວຍນຳເຂົາອີກ ເຮັດຫຼາຍເຮົາບໍ່ໄດ້ຊື້. ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ໃນຮອບ ບັນຍາກາດຍາມເຊົ້າພີ່ນ້ອງເນາະ 4 ໂມງເຊົ້າ ຢູ່ທີ່ບ້ານຄັນທາຈານ ເມືອງໄຊພູທອງ ແຂວງສະຫວັນນະເຂດ ພີ່ນ້ອງເນາະ. ພົບກັນໃນຮອບ ເບິ່ງ ປີປາຍພີ່ນ້ອງເນາະ ບໍ່ໄດ້ກັບມາບ້ານເກີດຂອງເຈົ້າຂອງ. ມື້ນີ້ກໍຖືວ່າເປັນມື້ງາມຍາມດີ ໄດ້ມີໂອກາດລົງມາຢາມບ້ານເກີດເນາະ ເນື່ອງຈາກວ່າຈະມີງານຂຶ້ນບ້ານໃໝ່ຂອງຄຸນແມ່ ຫຼືວ່ານ້ອງສາວຫຼ້າເນາະ ນ້ອງດາວ ຂຶ້ນບ້ານໃໝ່ໄຊຍາດີມື້ນີ້ພີ່ນ້ອງເນາະ ກໍເລີຍໄດ້ມີໂອກາດລົງມາຮ່ວມສະແດງຄວາມຍິນດີ ຂຶ້ນບ້ານໃໝ່ຄຸນແມ່ ຢູ່ທີ່ບ້ານຄັນທາຈານ ເມືອງໄຊພູທອງ ແຂວງສະຫວັນນະເຂດ ພີ່ນ້ອງເນາະ. ຕອນນີ້ກໍຖືວ່າທາງອ້າຍນ້ອງເຮົາກຳລັງກຽມງານເພື່ອຕ້ອນຮັບແຂກພີ່ນ້ອງເນາະ ເພາະເພິ່ນຈະໄດ້ຂຶ້ນຕອນເຊົ້າ ຊິສວຍໆພຸ້ນແຫຼະເນາະ ບໍ່ຄືແຖວເຂດເຮົາ ເຂດເຮົາມັນຂຶ້ນແຕ່ 4 ໂມງ ແຕ່ວ່າທາງພີ້ເພິ່ນຂຶ້ນປະມານ 7-8 ໂມງພຸ້ນແຫຼະພີ່ນ້ອງ. ຕອນນີ້ທາງເອື້ອຍນ້ອງເຮົາກຳລັງກຽມຂອງຢູ່ຂອງກິນໄວ້ຕ້ອນຮັບແຂກ. ຈົດໄວ້ເດີ ເຮົາຊິລືມ ຜັກຫອມ ຜັກຫອມກະສອງຖົງ. ເອົາ ພໍ່ໃຫຍ່ອັນນີ້ ພໍ່ໃຫຍ່ອັນນີ້ບໍ່ເຫັນກ້ອງ ກ້ອງນາງລາວ. ສະບາຍດີພີ່ນ້ອງ. ປິ່ນກົ້ນໃສ່ກ້ອງ ປິ່ນກົ້ນໃສ່ກ້ອງຂອງແທ້ເລີຍ. ກົດໃຫ້ເຮົາແດ່ ກົດບັນທຶກ ແລ້ວກົດຖ່າຍໃໝ່ ມັນຈັ່ງຕັດອອກ. ຕັດອອກໃໝ່ເດີ. ເອົາ ໄປໃໝ່ເລີຍ. ໂອ້ ງາມເຮີ້ຍ ສົມລາຄາເນາະ ສົມລາຄູ ສົມລາຄາ. ໂອ້ຍ ບໍ່ມີເງິນຊື້ ຂະໜາດກ້ອງເຈ້ກໍຍັງແຍງຈົນຕາຈະກລິ້ວ. ກຽມງານພີ່ນ້ອງ ກຽມງານ ນີ້ ແຕ່ງຮຽບຮ້ອຍພີ່ນ້ອງ ເຄື່ອງອົງຊົງເຄື່ອງຕ່າງໆ. ເປັນບ້ານຊົງໂມເດີນພີ່ນ້ອງເນາະ. ມີຈັກຫ້ອງນີ້ເບິ່ງ ໜຶ່ງຫ້ອງ ສອງຫ້ອງ ສາມຫ້ອງ ສີ່ຫ້ອງນອນ ໜຶ່ງຫ້ອງຄົວ ແລ້ວກໍໜຶ່ງຫ້ອງນ້ຳ. ບ້ານນ້ອງສາວຫຼ້າພີ່ນ້ອງເນາະ. ເບິດເຮືອນມີນ້ອງສາວຄົນດຽວ ເຈັດແປດເກົ້າຄົນ ມີແຕ່ຜູ້ຊາຍໝົດ. ໂອ້ຍ ແຫ່ຊຸດນີ້ແລ້ວເຮີ້ຍ ແຫ່ຊຸດນີ້ແລ້ວ ແຫ່ຊຸດນີ້ແລ້ວ ບໍ່ຕ້ອງປ່ຽນກໍຢ່າ. ນີ້ແຫຼະ ຄະແນນມັນວຽກເຈົ້າຂອງ ເອີຍ ລົງຊຸດດອກ. ໃສ່ຊຸດໃດກໍໄດ້ ຫາໃສ່ ນາງເອີຍ ໃສ່ຊຸດຂາສັ້ນກໍບໍ່ຄືເດ້ເຮີ້ຍ ໃສ່ຊຸດຂາຍາວເດ້ ໃສ່ຊຸດຂາສັ້ນຄືຄົນຜູ້ອັນນັ້ນ ໄປນຳເດ້ ນີ້ນະ ແປກແລ້ວ ກໍໄດ້ເດີ. ຮັບໜ້າທີ່ຖືຂັນໝາກເບັງພີ່ນ້ອງ. ມື້ນີ້ມື້ງາມຍາມດີ ໄດ້ມາ ເອົາໃນກະຖາງເອີຍ ເປັນເຮືອນຍາຍ ເອົາໃນກະຖາງ ມັນມີໃນກະຖາງດຳນະ. ຮັລໂຫຼ ກຽມອຸ້ມສາດອຸ້ມໝອນເດີ ຖືເອົາຜ້າເຂົ້ານ້ຳໃນ ຖືເອົາເບິດທຸກຢ່າງເດີ ນ້ຳກໍໂອ້ເປັນແພັກໂດດນ້ຳ ຖືເອົາ ໂຕຫາບເງິນໜັກ ຂອງຢູ່ຂອງກິນໃຫ້ມັນຄົບເດີ ເອົາໂລດ ໝອນເຮົານີ້ແຫຼ້ວ. ໂອ້ຍ ຈະເອົາອັນນີ້ຂຶ້ນເຮືອນເດ້ ອີປືປ້າ ໄປ ເຈົ້າຊິເອົາບໍ່? ເອົາໄປ ຄຸນພໍ່ຂອງລາວ ເອົາສາດເອົາໝອນ ເອົາເສື່ອ ເອົາຢູ່ບ່ອນນອນຫັ້ນແຫຼະເນາະ ຜ້າເຂົ້າຜ້າປ່າ ນ້ຳໃນ ນ້ຳສົ້ມ ນ້ຳຫວານ ຖືເອົາເດີ ມີໃຫ້ແລ້ວໃນນະ ອຸ້ມເອົາແຕ່ລະຄົນ ຂອງຢູ່ຂອງກິນ ບໍ່ໃຫ້ອຶດບໍ່ໃຫ້ຢາກເດ້ມື້ນີ້ນະ ມື້ເຕັມ ມື້ຄ້ຳມື້ຄູນແທ້ໆເດ້ ເຊື່ອເຮີ້ຍ 11 ຄ່ຳທີ່ໃຫ້ເກີດເປັນດີຫັ້ນນະ ມື້ງາມຍາມດີເດີ ແລ້ວພີ່ນ້ອງ ຈຸດຂີດ ລຸງຢູ່ໃນໃສ? ຫາກະຕື່ນບໍ່ລູກ? ມາແລ້ວແມ່ ມາຍ່າງໄວໆ ອອກມານອກພີ້ລູກ. ເພາະແມ່ມຶງບໍ່ມີມາເນາະ ສຸດຂີດ ສຸດຂີດ ແມ່ມຶງກໍບໍ່ມາ ແມ່ບັກສຸດຂີດ ບັກຄຳແມ່ມຶງກໍບໍ່ມາຈັກທີເນາະ ມາຈັກເທື່ອ ຄ້າຂາຍເຄື່ອງຖືກຊ່ວງບຸນພໍດີ ບຸນເທົ່າໃດ? ບຸນມື້ອື່ນມື້ຮືນີ້ ບຸນເດືອນ 6 ເດືອນ 7 ບຸນພະເວດ. ເຢີ ພໍ່ໃຫຍ່ຕາ ລາວມີໜ້າທີ່ແບກເສື້ອ ໃຊ່ ໃຊ່ລະ ອັນແມ່ນ ອັນເພິ່ນເວົ້າກັນນາງນີ້ວ່າ ບ່າວໂບເພິ່ນກະຊິອອກນຳ 100,000 ວ່າ ໄລ່ແມງວັນ ມັນຊິຮອບສຸດທ້າຍແລ້ວບາດນີ້ ຍ້າຍກຸດແລ້ວກໍໄດ້ມາຢູ່ເຮືອນຫຼັງໃຫຍ່ແຫຼະ ເຮືອນໃຫຍ່ ເຮືອນເຂົານັ້ນສູງ ອັນນີ້ໝູ່ ເຮີ້ຍ ໝູ່ເຮັດນຳຫຼັງນີ້ໄດ້ປຽບເດ້ເນາະ ເຮີ້ຍ ຄົນບັກນາວບັກງິ້ວລາວ ລາວປາກຍັງມື້ນີ້ກວ່າ ໄດ້ອີ່ຫຼີເນາະ ໂອ້ຍ ຫາເງິນຫາຄຳໄດ້ ມາຄູນມື້ຄັບມື້ຄູນເນາະ ເອົາເຂົ້າມາພີ້ ເຂົ້າມາພີ້ ບໍ່ເຈົ້າກໍຕີນໄປນອນເດ້ເນາະ ເອົາ ເອົາ ຖາມມາເລີຍເດີ. ໂອ້ຍ ພວກຂ້ານ້ອຍນີ້ມາຈາກໄພກຳ ເມືອງໝັ້ນ ເມືອງຄຳທອງ ແດນອົບອຸ່ນ ເມືອງມັ່ງຄັ່ງສົມບູນ ອະດີດແຕ່ຄາວແຕ່ກ່ອນກີ້ ບໍ່ມີແລ້ວທີ່ທຸກຈົນ. ໄດ້ຍິນເພິ່ນຊາວເວົ້າວ່າ ພະເຈົ້າກໍ່ແຜ່ນດິນ ພະອິນກໍ່ແມ່ນ້ຳ ນາງນ້ອຍເມຂະລາ. ໄດ້ຍິນຂ່າວວ່າລູກຫຼານທາງນີ້ໄດ້ປຸກເຄຫາຫ້ອງເຮືອນສູງຫຼັງໃໝ່ ເກີດມີຄວາມເຫຼື້ອມໃສວ່າຢາກມາຄູນຄ້ຳ ຫວັງໃຫ້ປັກຄຸ້ມຊຸ່ມເຢັນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີແຫຼະຂ້ານ້ອຍ. ອຸ້ມມາ ອຸ້ມມາ ລູກປີໜ້າ ປີໜ້າຊ້ຳໄດ້ແບບລູກເຮົາ ແມ່ນ ຜູ້ຍິງນະກວ່າເລີຍ ຜູ້ທີສອງ ເອົາແຕ່ຄວາມດັບຄວາມດີ ພວກຂ້ານ້ອຍກໍໄດ້ມາເຕັມຖົງເຕັມໄຖ. ຂໍ້ທີສາມ ເງິນຄຳແກ້ວໄດ້ມານຳຫຼາຍຢູ່ບໍ່? ອັນວ່າເງິນຄຳແກ້ວເຕັມກັບເຕັມກະຕ່າພຸ້ນເດ້ ຫາບມາມື້ນີ້ເນາະ ມາຄ້ຳມາຄູນ ມາຮັ່ງມາມີເດ້ມື້ນີ້ນະ. ຂໍ້ທີສີ່ ກຸບສ່ອງຟ້າຜາສ່ອງດາວ ໄດ້ມານຳຢູ່ບໍ່? ອັນວ່າກຸບສ່ອງຟ້າຜາສ່ອງເບິ່ງດວງດາວ ພວກຂ້ານ້ອຍກໍໄດ້ມາ. ຂໍ້ທີເຈັດ ແຫລູກທອງມອງລູກກົວ ໄດ້ມານຳຢູ່ບໍ່? ອັນວ່າແຫລູກທອງມອງລູກກົວ ພວກຂ້ານ້ອຍກໍໄດ້ມານຳ. ຂໍ້ທີແປດ ສະໜົມເສນາອາມາດຮັບໃຊ້ ໄດ້ມານຳຢູ່ບໍ່? ອັນວ່າສະໜົມເສນາອາມາດ ໂອ້ຍ ຫຼາຍແທ້ໆເດ້ພຸ້ນ ບໍ່ຈັກຜູ້ຫາບ ບໍ່ຈັກຜູ້ອຸ້ມ ຜູ້ຫຍັງ ຫຼາຍແທ້ໆເດ້ ຍາເອີຍ. ຂໍ້ທີເກົ້າ ເຄື່ອງຄ້ຳຂອງຄູນ ໄດ້ມານຳຢູ່ບໍ່? ອັນວ່າເຄື່ອງຄ້ຳຂອງຄູນກໍເຕັມຖົງຜູ້ຂ້ານີ້ແຫຼະ ມີເບິດທຸກສິ່ງທຸກຢ່າງ. ຂໍ້ທີ 10 ຄັນຊິມາຄ້ຳມາຄູນ ໃຫ້ລອງເວົ້າຊື່ເຄື່ອງເຮືອນດູ ຄັນບໍ່ຈື່ເຄື່ອງເຮືອນ ບໍ່ຈັກຂອງເຮືອນ ເຄື່ອງເຮືອນນີ້ ໄດ້ກັບຄືນເມືອໄດ້ໂຕນີ້ເນາະ. ແມ່ນ ເອົ້າ ກໍຈັ່ງເວົ້າ ຢາກໃຫ້ຜູ້ຂ້າເວົ້າຊື່ເຮືອນຫຼັງນີ້ວ່າຕິ ວ່າຜູ້ໃດເປັນຜູ້ເຮັດ ຜູ້ໃດເປັນຜູ້ສ້າງ ເທວະດາໃດນິລະມິດມາວ່າຕິ. ເອົາ ຟັງເດີ ຂ້ານ້ອຍຊິເວົ້າໃຫ້ຟັງເດີ. ເສົາຕົ້ນທີໜຶ່ງທາງໜ້ານີ້ຊື່ພິທັກທົມນາງາມ, ຕົ້ນທີສອງນີ້ຊື່ນາເມືອງທົມ, ຕົ້ນທີສາມນີ້ຊື່ຊົມພະນະຄອນ, ຕົ້ນທີສີ່ນີ້ຊື່ວ່າທ້າວຂຸນເມືອງ, ຕົ້ນທີຫ້ານີ້ຊື່ວ່າເຮືອນພະລາຫຸນ, ຕົ້ນທີຫົກນີ້ຊື່ວ່າຂຸນພະຄັງ, ຕົ້ນທີເຈັດນີ້ຊື່ວ່າບັ້ງໂພຍໄພ, ຕົ້ນທີແປດນີ້ຊື່ວ່າໄຊຍະມຸງຄຸນ, ຕົ້ນທີເກົ້ານີ້ຊື່ວ່າຕັ້ງໃຈໝັ້ນ, ດັງນັ້ນຊື່ວ່າເຈົ້າຕໍ່, ປອງລໍຊື່ວ່ານາງຄຳໄຫຼ, ບັນໄດທາງໜ້າຊື່ວ່ານາງຄຳແກ້ວ, ຂາງຕົງຊື່ວ່າທ້າວອົງອາດ, ແປ້ນກາດຊື່ວ່າທ້າວບຸນເຢັນ, ປະເຊັນຊື່ວ່າທ້າວສັດຊື່, ສະຍົວຄືຊື່ວ່າທ້າວຄຳແສນ, ໄມ້ລະແນງຊື່ວ່າທ້າວລະໄມ, ອົກໄກ່ຊື່ວ່າທ້າວບຸນຮຽງ, ຄຽງໄພຊື່ວ່າທ້າວບຸນຊູ, ປ້ານລົມຊື່ວ່ານາງຖົມເຖົ້າ, ກ້ອນເສົາຊື່ວ່ານາງຄຳຊູ, ປະຕູໜ້າຕ່າງຊື່ວ່າທາງລົມເຂົ້າ, ຄຸໝາກເຂົ້າຊື່ວ່າທ້າວບຸນໜາ, ຫຼັງຄາຊື່ວ່າທ້າວປົກປ້ອງ, ຍົກຂຶ້ນແລ້ວກໍງາມດີອ່ອງຕ່ອງ, ໃຜໄດ້ຂຶ້ນຢູ່ແລ້ວອາຍຸໝັ້ນຂວັນຍືນ, ນອນກາງຄືນໃຫ້ຝັນດີມີໂຊກ, ນອນກາງເວັນໂລກໄພກໍບໍ່ມາບຽດບຽນໄດ້. ນີ້ລະເພິ່ນວ່າເຮືອນພະຍາອິນ ພະຍາພົມຕົກແຕ່ງ ພະຍາແຖນແບ່ງປັນໃຫ້ ມາໄວ້ດອກເຫດມູນ ມີແຕ່ຄູນກັບຄູນ ມີແຕ່ດີກັບດີ. ນີ້ລະເຮືອນເສດຖີ ເງິນທອງຄັບຄັງ ຊ້າງມ້າອັ່ງເຕັມຖົນ ກະເຜືອກຄູນເຕັມລໍ້ ລ້ຽງລູກເຕົ້າໃຫ້ຢູ່ຊຸ່ມກິນເຢັນ ເຄາະກະບໍ່ໃຫ້ເຫັນ ເວນກະບໍ່ໃຫ້ໃກ້ ມີແຕ່ໄດ້ກັບໄດ້ ມີແຕ່ດີກັບດີ. ນີ້ລະເຮືອນເສດຖີ ເງິນຄຳເກົ້າກະປຸ້ມ ເຮືອນຢູ່ຊຸ່ມກິນເຢັນ ເປັນພໍ່ຊິມຂອງເຈົ້າ ວາສະໜານຳສົ່ງແທ້ນໍ ເຕາະຕ້ອງຫຼົງ ບຸນນຳສົ່ງເຈົ້າແທ້ນໍ ເຕາະຕ້ອງຫຼອງ ທອງຄຳອັນລ້ຳຄ່າ ຄັນບຸນຫຼາຍຈຶ່ງຄ່ອຍພໍ້ ບຸນໜ້ອຍຊິບໍ່ເຫັນໄດ້ຂ້ານ້ອຍ. ອັນວ່າໂລຄາໄຂ້ຫວັດໄອ ຫຼື ພະຍາດໂລກໝູ່ນັ້ນໝູ່ນີ້ ຜູ້ຂ້າບໍ່ໄດ້ເອົາມານຳເດີ ອັນນີ້ເດີ. ມັນບໍ່ມີ ບໍ່ໄດ້ເອົາມາດອກ ຖິ້ມເບິດແລ້ວ. ຢູ່ດີມີແຮງແລ້ວບັດນີ້. ອ່ະ ຢ່າຟ້າວໂພດເດີ ຢ່າຟ້າວ ເອົາ ເວົ້ານຳຫຼັງເດີ. ອິຕິປິໂສ ພະຄະວາ ອິຕິປິໂສ ພະຄະວາ ເມດຕາຍາຕີ ອາທິດໄຊສີ ສະຫວັດສະດີມີໄຊ ລາໂພ ນະໂມພຸດທາຍະ ສວາກຂາໂຕ ພະຄະວະຕາ ທຳໂມ ເມດຕາຍາຕີ ອາທິດໄຊສີ ສະຫວັດສະດີມີໄຊ ລາໂພ ນະໂມພຸດທາຍະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ເມດຕາຍາຕີ ອາທິດໄຊສີ ສະຫວັດສະດີມີໄຊ ລາໂພ ນະໂມພຸດທາຍະ. ຫຼັງກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ມີຄວາມສຸກຢູ່ເຢັນປານນ້ຳ. ຫຼັງກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ເງິນຄຳໄຫຼຫຼັ່ງມາຄືນ້ຳ. ຫຼັງກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ເຕໂຊຜາຍປາບມານທັງຄ້າຍ. ຫຼັງກໍ່ສ້າງນົບພະລາດເຮືອນຫີນ ຝູງນາໂຄຢ່າທ່ຽວມາທາງນີ້. ນັ່ງລົງ ນັ່ງຈັກໜ່ອຍ. ຂໍຂະມາແມ່ຄັນໄດກ່ອນເດີ. ສາທຸເດີ ເຈົ້າຜູ້ບັນໄດແກ້ວ ຂ້າຂໍທ່ອງທ່ຽວເຖິງແມ່ຖອນ ຢ່າໄດ້ມີກັບເວນ ແມ່ປະຕີນຊຸນເຈົ້າ. ຍາມເມື່ອຍິງໄຊຂຶ້ນຖູໄຖ ເອົາຕີນໄຕ ຢ່າໄດ້ເປັນບາບຮ້າຍ ໜາມສຽບຕ້ອຍຕ່ຳ. ຍາມເມື່ອໂຈນມານຂຶ້ນເທິງເຮືອນ ໃຫ້ເຈົ້າໄລ່ແນ່ຖອນ ໃຫ້ເຈົ້າຮ້ອງຮຽກເອີ້ນເຈົ້າຂອງບ້ານໃຫ້ຕື່ນນອນແດ່ເດີ ເຈົ້າແມ່ເອີຍ. ສາທຸ. ອ່ະ ຫົດຕີນເດີ ຫົດຕີນເຈົ້າຂອງເຮືອນເດີ. ຢຽບ ຫົດໃຫຍ່ນີ້ກ່ອນເນາະ. ເອົາ ຫົດຢາ ເອົາ ຢຽບຂັນໜຶ່ງ ໃຫ້ເງິນໝື່ນໄຫຼມາຮອງ. ເອົາ ຢຽບຂຶ້ນມາ. ຢຽບຂັນສອງ ໃຫ້ເງິນແສນເງິນລ້ານໄຫຼມາເຂົ້າ. ເອົາ ຢຽບຂຶ້ນມາ. ຢຽບຂັນສາມ ພີ່ນ້ອງເຕົ້າເຂົ້າມາຫາ. ຢຽບຂັນສີ່ ໃຫ້ທາສີທາສາມາຄອຍຮັບໃຊ້. ຢຽບຂັນຫ້າ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແລ້ວບາດນີ້ຢູ່ເຢັນເປັນສຸກເດີ ສາທຸ ເອົາ ເຂົ້າມາ ເອົາ ເຊີນເດີ ເຊີນເດີ ສະໜົມເສນາອາມາດເດີ ເອົາ ເຂົ້າມາ ເຂົ້າມາ ມາຄ້ຳມາຄູນແລ້ວມື້ນີ້ເນາະ ຄ້ຳຄູນໃຫ້ເພິ່ນໄດ້. ໄປ ເຂົ້າໄປລູກ. ເດີ ໜຶ່ງ ສອງ ຈັກງາມຈັກບໍ່ ຈັກໄດ້ເບິ່ງເດີ. ໄດ້ຢູ່ ກຳລັງຊິເຂົ້າສູ່ຂວັນ ຜູກແຂນໃຫ້ຍາຍພີ່ນ້ອງ ຂຶ້ນເຮືອນໃໝ່ ໄປລູກ. ຖ່າຍໃຫ້ເຫັນ. ແກ້ວເກີດເມືອງກາງເມືອງຄຸນ ເສື້ອງາມຍິ່ງຍ້ອຍ ທັງໜຸ່ມນ້ອຍແລະປານກາງ ທັງສາວງາມແລະເຖົ້າແກ່ ພໍ່ແມ່ພ້ອມລູກເຕົ້າແລະໜ້າດີ ທັງເສດຖີແລະເຈົ້າກາຕົວໜ້າ.